ລາຄາຄຳໂລກພຸ່ງຮອດ 3000 ໂດລາ ຄັ້ງທຳອິດໃນປະຫວັດສາດ, ຄຳລາວເພີ່ມຂຶ້ນ 3 ລ້ານກວ່າກີບພາຍໃນ 3 ເດືອນ. ລາຄາຄຳຊ່ວງນີ້ພຸ່ງຂຶ້ນຕໍ່ເນື່ອງ, ໃຜທີ່ລົງທຶນໄວ້ໃນຊ່ວງກ່ອນໜ້າຖືວ່າເປັນຂ່າວດີ, ແລ້ວການຄາດການໃນອະນາຄົດຈະເປັນແນວໃດ? ນ້ຳອົບຈະລາຍງານສູ່ຟັງ. ລາຄາຄຳສະປອດພຸ່ງແຕະລະດັບສູງສຸດທີ່ 3004 ໂດລາ ໃນວັນສຸກທີ 14 ມີນາ 2025 ກ່ອນຈະປັບຫຼຸດລົງໜ້ອຍໜຶ່ງ ຈາກແຮງຂາຍເກັງກຳໄລ, ສ່ວນລາຄາຄຳລ່ວງໜ້າສະຫະລັດເພີ່ມຂຶ້ນ 0.3% ຢູ່ທີ່ 3000 ໂດລາ. ການເພີ່ມຂຶ້ນຂອງລາຄາຄຳຄັ້ງນີ້ ເກີດຈາກຄວາມຕ້ອງການຊັບສິນປອດໄພຂອງນັກລົງທຶນ ພາຍໃຕ້ຄວາມບໍ່ແນ່ນອນທາງເສດຖະກິດ, ໂດຍສະເພາະຜົນກະທົບຈາກສົງຄາມພາສີຂອງປະທານາທິບໍດີໂດນັລ ທຣຳ ເຊິ່ງສ້າງຄວາມຜັນຜວນໃຫ້ຕະຫຼາດຫຸ້ນ ແລະ ກະຕຸ້ນໃຫ້ນັກລົງທຶນຫັນເຂົ້າຫາຄຳເພື່ອບໍລິຫານຄວາມສ່ຽງ. ນອກຈາກນີ້, ທະນາຄານກາງຫຼາຍປະເທດ ເປັນຕົ້ນ ຈີນ ຍັງຄົງເພີ່ມການຖືຄອງຄຳສຳຮອງຕໍ່ເນື່ອງ, ໂດຍພະຍາຍາມກະຈາຍຄວາມສ່ຽງຈາກການເພິ່ງພາໂດລາສະຫະລັດທີ່ຜັນຜວນຫຼາຍຂຶ້ນ. ອີກທັງຍັງມີການຄາດການວ່າ ທະນາຄານກາງສະຫະລັດອາດປັບຫຼຸດດອກເບ້ຍໄວຂຶ້ນໃນເດືອນມິຖຸນາ ແລະ ຍັງຊ່ວຍໜູນຄວາມຕ້ອງການຄຳເພີ່ມຂຶ້ນ. ສຳລັບລາຄາຄຳໃນບ້ານເຮົາ, ລາຄາໄດ້ພຸ່ງຂຶ້ນຢ່າງຕໍ່ເນື່ອງຕະຫຼອດໜຶ່ງອາທິດຜ່ານມາ, ໂດຍວັນທີ 18 ມີນາ 2025 ລາຄາຂາຍຄຳແທ່ງເປີດຕະຫຼາດຢູ່ທີ່ 31 ລ້ານ ແລະ ພຸ່ງຂຶ້ນຈົນເຖິງ 31 ລ້ານ 4 ແສນກີບ, ບວກເພີ່ມ 4 ແສນໃນໜຶ່ງວັນ, ຕັ້ງແຕ່ຕົ້ນປີເພີ່ມຂຶ້ນມາແລ້ວ 3 ລ້ານ 5 ແສນກວ່າກີບ. ດ້ານຕະຫຼາດຄຳໂລກ ເຊັ່ນ Goldman Sachs ຄາດການວ່າລາຄາຄຳອາດຂຶ້ນໄປແຕະ 3100 ຫາ 3300 ໂດລາ ໃນຊ່ວງປາຍປີ 2025 ພ້ອມລະບຸວ່າການຊື້ຄຳຂອງທະນາຄານກາງຫຼາຍປະເທດຍັງຈະສືບຕໍ່ໄປ. ທຸກທ່ານທີ່ສົນໃຈໃນການລົງທຶນຄຳຕ້ອງສຶກສາໃຫ້ດີກ່ອນທຸກຄັ້ງ, ບໍລິຫານຄວາມສ່ຽງໃຫ້ໄດ້, ເພາະຕະຫຼາດການລົງທຶນໃນຊ່ວງນີ້ກຳລັງຜັນຜວນໜັກ. ຫຼັງຈາກໄດ້ຮັບແຮງກະທົບຈາກຫຼາຍປັດໄຈທາງດ້ານເສດຖະກິດການເມືອງ, ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.